ວກກັນເອງເນາະ ອັນນີ້ເນາະ. ມາສອນເລກ ປ.5 ຕໍ່ເນາະ. ມື້ນີ້ຈະມາສອນກ່ຽວກັບການຄູນ ແລະ ການຫານ ທີ່ມີທັງເລກສ່ວນ, ຈຳນວນຖ້ວນ, ຈຳນວນທົດສະນິຍົມນະ. ເອົາມາເບິ່ງຕົວຢ່າງໜຶ່ງ 1/4 ຫານດ້ວຍ6/5 ຄູນດ້ວຍ 0.8. ມີເລກຫານ ມີເລກຄູນມານຳກັນ ເຮົາເຄີຍສອນແລ້ວເທື່ອກ່ອນເນາະ ເຈົ້າເຄີຍຮຽນແລ້ວ. ຖ້າມີເລກຫານ ແລະ ເລກຄູນໄປນຳກັນ ເຮົາຕ້ອງແກ້ຕາມລຳດັບແຕ່ຊ້າຍຫາຂວາ. ແກ້ທາງຊ້າຍມາກ່ອນເນາະ. ເອົາ 1/4 ຫານດ້ວຍ6/5. ການຫານເຮົາຮຽນມື້ວານນີ້ແລ້ວ ຮຽນແລ້ວ. ປ່ຽນການຫານມາເປັນການຄູນ, ຄູນກັບຈຳນວນປີ້ຂອງຕົວຫານ ຈາກ6/5 ເປັນຄູນດ້ວຍ5/6ນະ. ແລ້ວຕົວນີ້ເຮົາກໍຄູນສັກລົງມານີ້ນະ, ຄູນສັກລົງມາ. 0.8 ເຮົາປ່ຽນມາເປັນເລກສ່ວນ. ຫຼັງຈຸດໜຶ່ງຕົວເລກ ໝາຍຄວາມວ່າເຮົາເອົາຈຳນວນນີ້ຫານໃຫ້ 10ເນາະ, ແປດຫານໃຫ້ 10. ປ່ຽນຈຳນວນທົດສະນິຍົມມາເປັນເລກສ່ວນ. ອັນນີ້ເປັນເລກຄູນໝົດເນາະ, ນີ້ເປັນເລກຄູນໝົດລະ. ເຮົາຈະຄູນ ຄູນໄປໂລດນີ້, ເອົາຈຳນວນພຸດຄູນຈຳນວນພຸດໄປ, ພຸດຄູນພຸດໄປ ຊີ້ນະ. ໃນການຄູນຫັ້ນນະ ເຮົາບໍ່ໃຫ້ຄູນຂຶ້ນໄປເລີຍເນາະ, ເຮົາຫາວິທີຂັດຈອນ. ເລກຄູນນີ້ເຮົາຕ້ອງຫາວິທີຂັດຈອນເນາະ. ຄື 5 ກັບ 10ນີ້ເດ, 5 ກັບ 10ມັນຈະຂັດຈອນກັນເດ້. 10ເຮົາກໍແຍກອອກເປັນສອງຄູນຫ້າ, ຫ້າຄູນສອງເນາະ. ບາດນີ້ແປດກັບສີ່ນີ້ສາມາດຂັດຈອນ, ແປດກັບສອງຄູນສີ່ເນາະ. ເຮົາບໍ່ຂັດຈອນຈົນລົງຕ່ຳກໍໄດ້, ຂັດຈອນເຮັດແນວໃດໃຫ້ມັນມີໂຕທີ່ວ່າຂັດຈອນກັນໄດ້ເນາະ. ອັນສອງຄູນສີ່ນີ້ ມັນຈະຂັດຈອນກັບສີ່ນີ້ເລີຍ. ບາດນີ້ຫົກເຮົາກໍແຍກມາເປັນສອງຄູນສາມເນາະ, ສອງຄູນສາມເດ້. ເຮົາແຍກມາເລີຍນະ, ແຍກມາແບບນີ້. ແລ້ວບາດນີ້ເຮົາກໍຂັດຫ້າກັບຫ້າ, ສີ່ກັບສີ່, ສອງກັບສອງ. ແຕ່ມັນຍັງເຫຼືອຫຍັງເດ້ ບາດນີ້ເຮົາຈະຂັດຈອນ ບາດນີ້ໜຶ່ງຄູນສີ່ ບໍ່ມີ ບໍ່ມີ ໝົດແລ້ວ ທາງເທິງຍັງແຕ່ໜຶ່ງນະ. ບາດນີ້ທາງລຸ່ມເດ້ ຍັງສາມກັບສອງ, ສາມຄູນສອງເທົ່າຫົກ ອອກ1/6ເນາະ. ຂໍ້ຕໍ່ໄປ ຂໍ້ສອງ 5/6 ຫານຫ້າ ເອົາເລກສ່ວນຫານໃຫ້ຈຳນວນຖ້ວນ. ຈຳນວນຖ້ວນນີ້ກໍຄືກັບ5/1ຫັ້ນແຫຼະນີ້ 5/1. ປ່ຽນເລກຫານມາເປັນເລກຄູນ ກໍຄູນປີ້ນກັບ1/5. ບັງເອີນນີ້ຫ້າກັບຫ້ານີ້ຄືກັນ ເຮົາຂັດຈອນໄດ້ກໍໄດ້ນີ້ເນາະ ເພາະວ່າເລກຄູນນີ້ຈຳນວນພຸດຄູນຈຳນວນພຸດ ພຸດຄູນພຸດເດ້. ເປັນເລກຄູນນີ້ເຮົາສາມາດຂັດຈອນໄດ້ທັງເທິງກັບທັງລຸ່ມເນາະ. ຫານຫ້າກໍເປັນໜຶ່ງ ສຸດທ້າຍກໍອອກ1/6. ຂໍ້ທີສາມ ຫົກຫານໃຫ້5/7. ປ່ຽນເລກຫານມາເປັນເລກຄູນ ຄູນກັບຈຳນວນປີ້ນຂອງມັນ. ຫົກຄູນໃຫ້7/5ເນາະ ປີ້ນຂຶ້ນມາ 5/7ເປັນ7/5. ຫົກເຈັດ 42 ສ່ວນຫ້າ ມັນຂັດຈອນບໍ່ໄດ້ເດ້ ໂຕນີ້ເຮົາກໍປະໄວ້ແນວນີ້ເນາະ. ຖ້າວ່າແມ່ຄູໃຫ້ປ່ຽນເປັນຈຳນວນສ່ວນ ເຮົາກໍເອົາໂຕນີ້ມາຫານໂຕນີ້ ປ່ຽນອອກໄປ ວ່າຊັ້ນເຮົາກໍປະໄວ້ແນວນີ້ກໍໄດ້ເນາະ. ປ່ຽນເປັນຈຳນວນສ່ວນ ເຮົາຈຶ່ງເບິ່ງອີກເທື່ອໜຶ່ງ. ບາດນີ້ເລກຄູນກັບເລກຫານໄປນຳກັນ ແກ້ເລກຫຍັງກ່ອນ? ກໍແກ້ຕາມລຳດັບແຕ່ຊ້າຍຫາຂວາເນາະ. ແກ້ເບິ່ງຊ້າຍນີ້ກ່ອນນີ້ 2/3ຄູນໃຫ້1/8 ສອງຄູນ1/3ຄູນແປດ. ແລ້ວເປັນຫຍັງຂ້ອຍ ແປດນີ້ຂ້ອຍຈຶ່ງມາແຍກອອກມາເປັນສອງຄູນສີ່ນີ້ ເພື່ອຂັດຈອນກັບສອງເນາະ. ປ່ຽນເລກຫານມາເປັນເລກຄູນ ຄູນໃຫ້ ປີ້ນຂຶ້ນມາເປັນ9/7 ອັນນີ້ໂຕນີ້ເດ້. ນີ້ໂຕນີ້ເຮົາຂັດຈອນສອງກັບສອງແລ້ວ ໂຕນີ້ຍັງໜຶ່ງສ່ວນ ສາມຄູນສີ່ ເຮົາບໍ່ຟ້າວຄູນເນາະ ເພາະວ່າເຮົາຫຼຽວເຫັນສາມກັບເກົ້ານີ້ສາມາດຂັດຈ້ອນກັນໄດ້ ເຫຼືອໜຶ່ງຄູນເກົ້າ ເກົ້າກໍແຍກອອກເປັນສາມຄູນສາມ ຕົວນີ້ຍັງເຫຼືອແຕ່ສາມຄູນສີ່ ແລ້ວມາຄູນເຈັດ ຂັດຈ້ອນສາມກັບສາມ ແລ້ວທາງເທິງກໍຍັງເຫຼືອສາມ ທາງລຸ່ມກໍສີ່ເຈັດ 28 ສາມສ່ວນ 28 ເນາະ. ຕໍ່ມາຂໍ້ທີຫ້າ ມາເບິ່ງນີ້ 16 ສ່ວນເຈັດ ຫານໃຫ້ເກົ້າ ຄູນໃຫ້ສາມສ່ວນແປດ. 16 ສ່ວນເຈັດ ເລກສ່ວນທີໜຶ່ງເອົາໄວ້ຄືເກົ່ານະ ໃຫ້ເຮົາຈະເຮັດເລກຫານກ່ອນ ປະຕິບັດເລກຫານນະ ເປັນເລກຄູນ ເປັນຄູນຫຍັງ ເປັນໜຶ່ງສ່ວນເກົ້າ ຄູນໃຫ້ໜຶ່ງສ່ວນເກົ້າ ຄູນສາມສ່ວນແປດ ຖືວ່າເລກຄູນ ຄູນໝົດແລ້ວ ບັດນີ້ເຮົາສາມາດຂັດຈ້ອນກັນ ມັນເປັນເລກຄູນເນາະ. ເອົາ ບັດນີ້ເຮົາບໍ່ຟ້າວຄູນໄປເນາະ ເຮົາຄູນໄປມັນກໍຫຼາຍ ຂັດຈ້ອນເປັນເລກສ່ວນໄດ້ 16 ນີ້ເຮົາແຍກອອກມານີ້ ເຮົາເຫັນແປດ 16 ເປັນສອງຄູນແປດ ອັນນີ້ເຮົາແຍກອອກມາ ຄູນໜຶ່ງຄູນສາມ ເຈັດ ສັກລົງມາ ເກົ້ານີ້ແມ່ນສາມຄູນສາມ ເກົ້າ ສາມຄູນສາມ ແປດໄວ້ຄືເກົ່າ ເຮົາບໍ່ແຍກ ເພາະມັນຈະບໍ່ຂັດຈ້ອນກັບແປດຕົວນີ້ ແປດຂັດກັບແປດ ສາມຂັດກັບສາມ ສຸດທ້າຍຍັງເຫຼືອສອງຄູນໜຶ່ງກໍເປັນສອງ ເຈັດຄູນສາມກໍເປັນ 21 ນີ້ ສອງສ່ວນ 21 ເນາະ. ເອົາ ບັດນີ້ເລກຫານກັບເລກຫານ ບັດນີ້ຫານກັບເລກຫານ ເຮົາປະຕິບັດເລກຫານຕົວທີໜຶ່ງນີ້ກ່ອນເນາະ ນີ້ ເອົາສອງສ່ວນເກົ້າໄວ້ຄືເກົ່າ ຄູນປີ້ນ ຕົວນີ້ເປັນເຈັດສ່ວນສີ່ ແລ້ວທາງນີ້ເຮົາກໍມາຫານຕົວນີ້ ຫານຕົວນີ້ຕໍ່ ຫານຕົວນີ້ເຮົາກໍມາປ່ຽນເປັນເລກຄູນອີກ ຄູນປີ້ນຂອງມັນ ປີ້ນຂຶ້ນມາເປັນຫົກສ່ວນຫ້າ ເດ້ ເປັນເລກຄູນໝົດແລ້ວ ນີ້ເຮົາກໍທາງເທິງຄູນທາງເທິງ ທາງລຸ່ມຄູນທາງລຸ່ມ ສ່ວນທາງລຸ່ມຄູນທາງລຸ່ມນະ. ເອົາ ບັດນີ້ສອງກັບເຈັດນີ້ຄືເກົ່າ ນີ້ຫົກແຍກອອກມາເປັນສອງຄູນສາມ ເກົ້າແຍກອອກມາເປັນສາມຄູນສາມ ສີ່ນີ້ ຊິແຍກເປັນສອງຄູນສອງກໍໄດ້ ຫຼືບໍ່ແຍກກໍໄດ້ເນາະ ເປັນຫຍັງຈຶ່ງວ່າຊັ້ນ ເພາະວ່ານີ້ ຕົວນີ້ສາມຍໍກັບສາມເນາະ ບັດນີ້ສອງຄູນສອງກໍເປັນສີ່ ຍໍກັບສີ່ເນາະ ສອງຕົວນີ້ຄູນກັນ ຍໍກັບສີ່ໄດ້ ນີ້ ໃຫ້ເຮົາເຮັດແບບນີ້ກໍໄດ້ເນາະ ສຸດທ້າຍຍັງເຫຼືອເຈັດ ນີ້ ສ່ວນສາມຄູນຫ້າເປັນ 15. ຂໍ້ເຈັດ ຕົວຢ່າງເຈັດ 0.3 ຫານສອງສ່ວນສາມຄູນສອງ 0.3 ເປັນສາມສ່ວນ 10 ປ່ຽນເລກຫານມາເປັນເລກຄູນ ຄູນປີ້ນໄປເປັນສາມສ່ວນສອງ ຄູນສອງລະລະເປັນສອງສ່ວນໜຶ່ງ ຫານສອງ ຕົວນີ້ ເອົາລຽງເບິ່ງເນາະ 10 ນີ້ມັນຈະຍໍກັບສອງເລີຍນະ 10 ສອງຕົວນີ້ມັນຈະຍໍກັບສອງຕົວນີ້ນະ ເຮົາບໍ່ແຍກກໍໄດ້ 10 ນີ້ນະ ສາມຄູນສາມຄູນສອງ 10 ຄູນສອງ ແຍກ ຂັດຈ້ອນສອງຕົວນີ້ກັບສອງຕົວນີ້ນະ ສຸດທ້າຍອອກເກົ້າສ່ວນ 10 ນີ້. ເອົາ ຂໍ້ທີແປດ ສອງຄູນສາມສ່ວນເຈັດຄູນເກົ້າ ຄູນ 0.9 ເປັນເລກຄູນກັນເລີຍເນາະ ອັນນີ້ເຮົາກໍສອງນີ້ມາຄູນສາມ ອັນນີ້ກໍເປັນເກົ້າສ່ວນ 10 ນີ້ ຄູນໃຫ້ເກົ້າ ຫຼືສ່ວນເກົ້າສ່ວນ 10 ນະ ສອງຄູນສາມສ່ວນເຈັດຄູນເກົ້າສ່ວນ 10. ບັດນີ້ເຮົາລຽງເບິ່ງເອົາ ເຮົາຈະຍໍຕົວໃດໄດ້ບັດນີ້ ສອງນີ້ສາມາດຍໍກັບ 10 ເນາະ ແລ້ວເກົ້າບໍ່ມີຕົວຍໍ ເຮົາກໍບໍ່ແຍກອອກມາເນາະ ເຮົາຂຽນສອງຄູນສາມຄູນເກົ້າ ເຈັດມາຄູນໃຫ້ 10 ແມ່ນສອງຄູນຫ້າເດ້ ເຮົາແຍກອອກມາເພື່ອຂັດຈ້ອນກັບສອງຕົວນີ້. ສຸດທ້າຍອອກສາມເກົ້າ 27 ສ່ວນເຈັດຫ້າ 35. ເອົາມາເບິ່ງຂໍ້ສຸດທ້າຍບາດນີ້ ຂໍ້ສຸດທ້າຍຂໍ້ເກົ້າ 0.21 ຄູນເຈັດຫານ 4.2 0.21 ນີ້ແມ່ນ 21 ສ່ວນຮ້ອຍເນາະ ຄູນໃຫ້ ເອົາຈຳນວນຄູນນີ້ຄູນໃຫ້ເຈັດເລີຍ ແລ້ວຫານໃຫ້ຕົວນີ້ 4.2 ນີ້ໝາຍຄວາມວ່າເຮົາຈະຂຽນເລກທັງໝົດເນາະ ມັນຈຸດໜຶ່ງຕົວເລກມັນສ່ວນ 10 ນີ້ ເປັນ 42 ສ່ວນ 10 ເນາະ ແລ້ວກໍປ່ຽນເປັນຫານມາເປັນເລກຄູນ ຄູນກໍຄູນຈຳນວນປີ້ນຂອງມັນເນາະ ເອົາ 10 ຂຶ້ນມາເທິງ 42 ລົງມາລຸ່ມ ຫຼັງຈາກນັ້ນມັນເປັນເລກຄູນໝົດແລ້ວ ເຮົາກໍ ເປັນຫຍັງເຮົາຈຶ່ງບໍ່ຄູນເຂົ້າໄປເທື່ອນີ້ ຕົວນີ້ເນາະ ເພາະວ່າມັນ ເຮົາຫຼຽວເບິ່ງຕົວຢູ່ລຸ່ມນີ້ ມັນຈະມີຕົວຂັດຈອນເນາະ ບາດນີ້ເຮົາຈະແຍກອອກມາ ເອົາ 21 ເປັນ 3 ຄູນ 7 ແລ້ວມາຄູນໃຫ້ 7 ຕົວນີ້ 10 ຕົວນີ້ປະໄວ້ຄືເກົ່າ ບາດນີ້ 100 ເຮົາແຍກອອກມາເປັນ 10 ຄູນ 10 ດຽວກໍຂັດຈອນຕົວເນາະ 42 ແມ່ນ 6 7 42 6 ຫັ້ນຈະແມ່ນ 2 ຄູນ 3 ຄູນໃຫ້ 7 ເຮົາແຍກອອກມານີ້ເພື່ອຫຼຽວຫາຕົວຂັດຈອນ 3 ຕົວນີ້ຂັດກັບ 3 ເນາະ ຈາກ 42 ມັນຫານຂາດເປັນ 3 ນີ້ເດ້ ແຍກມາໃຫ້ເຫັນຕົວຂັດຈອນ ແລ້ວກໍ 10 ກັບ 10 ຕົວໜຶ່ງ 7 7 ຕົວນີ້ ນີ້ຂັດຈອນໄປແລ້ວຍັງເຫຼືອ 7 ນີ້ ສ່ວນໃຫ້ 10 ຄູນ 2 ກໍເປັນ 20 7 ສ່ວນ 20 ເນາະ ເອົາ ພະຍາຍາມມາເບິ່ງຄືນ ທວນຄືນ ແລ້ວໄດ້ຊິໄດ້ ກໍຂຶ້ນກັບການເບິ່ງຄືນເນາະ ເຮົາເບິ່ງເທື່ອດຽວມັນກໍບໍ່ຈື່ເດ້.